Số ngày mà tăng? Tal 4, số ngày tăng. Số ngày ñu tăng. Sê na ñu tăng. Ba ră ñu kơ lei. Ơ, ao, inh ploh hawai. Nama ha ngai bu chat nama patong arwai. Tơ ơ đe arwai tơ. Ơ, arwai he? Ơ, đe đôi la ơ. ກ່າວທັກທາຍສະບາຍດີ FC ທຸກຄົນເດີ ທີ່ໄດ້ເຂົ້າມາຕິດຕາມຮັບຊົມຊ່ອງບ່າວເຕີມບຸນດີມາໂດຍຕະຫຼອດນະທຸກຄົນ. ມື້ນີ້ທຸກຄົນ ເຮົາຢາກຈະພາທຸກຄົນກະມາເບິ່ງພາບບັນຍາກາດການສັກເຂົ້າຂອງຊົນເຜົ່າກະໂດເຮົາເນາະ. ກະມື້ນີ້ເຮົາກະມີໂອກາດໄດ້ຊ່ວຍເຫຼືອ ໄປຊ່ວຍເຫຼືອພີ່ນ້ອງຢູ່ໃນໝູ່ບ້ານປັນໄຕນະທຸກຄົນ. ກໍເລີຍເຮົາຢາກຈະພາທຸກຄົນກະມາເບິ່ງພາບບັນຍາກາດນະ. ລວມທີ່ເຮົາສັກເຂົ້າໃນມື້ນີ້ກະປະມານ 11 12 ຄົນນະທຸກຄົນ. ແຕ່ບໍ່ຮູ້ວ່າອັນນັ້ນ ເຮົາແລ້ວອັນຈັກໂມງເຮົາບໍ່ຮູ້. ດຽວນີ້ກະປະມານ 7 ໂມງນະທຸກຄົນ. ນີ້ກະພວກນ້ອງໆຄົນເຂົາ. ເຈົ້າເຂົ້າໃຈເດີ ເຈົ້າເຂົ້າໃຈເດີ. ນາຍແມ່ງເອີຍ ມາຕະຕູມນົມປະຕັບໄປຍາ ຈຸເຈົ້າ. ນີ້ ເຫັນບໍ່ທຸກຄົນ? ພວກເຮົາລວມທັງໝົດທີ່ສັກເຂົ້າໃນມື້ນີ້ກໍປະມານ 12 ຄົນນະທຸກຄົນ ທີ່ໄດ້ໄປຊ່ວຍເຫຼືອພໍ່ແງ່ນະ ຢູ່ບ້ານປັນໄຕ. ແຕ່ບໍ່ຮູ້ວ່າອັນເພິ່ນຈະເຮັດອາຫານການກິນແມ່ນໂຕອີ່ຫຍັງ ເຮົາກໍບໍ່ຮູ້ເນາະ. ຫຼືວ່າໂຕປານໃດບໍ່? ເພາະວ່າໄຮ່ຂອງເພິ່ນກໍຢູ່ກາງປ່ານະ. ໂອ້ ພາບບັນຍາກາດມ່ວນຫຼາຍພີ່ນ້ອງ ເພາະວ່າອັນຍາມພາບບັນຍາກາດຕອນເຊົ້ານະທຸກຄົນ ກໍປະມານ 5 6 ປະມານ 7 ໂມງນະທຸກຄົນ. ນີ້ນະທຸກຄົນ ທີ່ອັນເຈົ້າຂອງເພິ່ນ. ໂອ້ ເຈົ້າກະສຽດນະ ຢ່າງເงี้ຍ ມັນມາໃໝ່ແຕ່ຢູທູບ ໃຊ່ໄງ ຢ່າໄມ່ລໍອອກ ໄປໄດ້ໂດຍແງະ. Tal 4, số ngày tăng. Số ngày ñu tăng. Sê na ñu tăng. Ba ră ñu kơ lei. Ơ. Ơ, mà hả, rộ sê ngày rộ? Rộ đô số. Số ngày ngày? Ao, inh ploh hawai. Nama ha ngai bu chat nama patong arwai. Tơ ơ đe arwai tơ. Ơ, arwai he? Ơ, đe đôi la ơ. ໂອ້ ທຸກຄົນ ເຮົາຖາມວ່າອາຫານທີ່ເພິ່ນນັ້ນ ພາສາເຮົາເອີ້ນວ່າເຮັດອາຫານແກ່ຜູ້ທີ່ມາຊ່ວຍຫັ້ນນະ ເພິ່ນວ່າບໍ່ມີອາຫານນະທຸກຄົນ ຂະໜາດເຂົ້າກໍບໍ່ມີນະທຸກຄົນ ຂະໜາດເຂົ້າກິນນະ ເປັນຕາຍຕົ້ນເນາະ. ໂຕມາເມື່ອຍຫັ້ນກີ ເຕະຊູ ເຕະຊູ. ເອີ ດີ ເອີ ດີ ເອີ ດີ ອາໄວຫັ້ນກີ ເກະເອີ ເຕະມາຊູຈາກັນ ເຕະເອີ ອາໄວ ນຶມ ເຕະມາ ເຕະມາຊູຈາກັນ ນຶມປານໃນ ນຶມ ປານໃນ. ເອີ ໂອ້ ທຸກຄົນ ອາຫານຕອນທ່ຽງກະແມ່ນນະ ພາສາເອີ້ນວ່າປານໃນນະ ພາສາລາວເອີ້ນວ່າໝາກມີນະທຸກຄົນ. ໂອ້ ອາໄວມາໃຫ້ຈຸກຕັບຕາໄວຫັ້ນກີ ກິເຕະເອີມາໃຫ້ຈຸກ ເອົາມາໃຫ້ຈຸກ ນຶມຕິວ ຍາມີບາຍ. ໂອ້ ນີ້ແຫຼະນະທຸກຄົນ ທີ່ເຈົ້າຂອງນະ ເຮົາກໍກຳລັງສຳພາດເພິ່ນ ເຮົາຖາມວ່າ ທັງໝົດທີ່ເພິ່ນເຮັດນະ ເພິ່ນວ່າຫັ້ນ ເພິ່ນຖາງໃຫ້ໂຕນີ້ຫັ້ນກະ 5 ວັນ ສອງຄົນຜົວກັບເມຍ ແລະ ອັນນັ້ນ ຮືອີກ ພາສາວ່າໂຣຫັ້ນກະປະມານ ໃຊ່ໄງຍະໂຣ ໂລເລີຍ ສົ່ງໄງ ປະມານທິດໜຶ່ງນະທຸກຄົນ ປະມານທິດປາຍນະ. ແລະ ເຮົາຖາມວ່າຫັ້ນ ອາຫານທີ່ເຮັດໃຫ້ແກ່ຜູ້ທີ່ມາຊ່ວຍນີ້ແມ່ນຫຍັງນະທຸກຄົນ ເພິ່ນວ່າອາຫານກໍບໍ່ມີນະທຸກຄົນ ຂະໜາດເຂົ້າກິນກໍບໍ່ມີນະທຸກຄົນ ເພາະວ່າເພິ່ນກໍເປັນຄົນທີ່ທຸກຄົນຍາກຢູ່ໃນໝູ່ບ້ານເລີຍນະທຸກຄົນ ທີ່ເຮົາກໍບໍ່ມີໂອກາດທີ່ຈະອັບເດດເຮືອນຂອງເພິ່ນໃຫ້ແກ່ FC ທຸກຄົນກະໄດ້ເບິ່ງນະທຸກຄົນ. ໂອ້ ໂອເຄ. ກູແມະເກ ເອົາມາຈາຕັບໂດຍ ຕັບກູແມະ ໂດຍ ຕ້ອງໂດຍ ເອົາມາຈາຕັບ ກິນມາຊະອາມາ ກິນເນາະ ຊະອາມາເດີ. ເກມາເຊລາງຕະແມ່ນອາສາ ຈິດລອງອາມາ ແມ່ຕະຍະລອງແມ່ດາຫະ ຍະລອງ ເອີ ນັ່ງ ເປັນຕາຍຕົນນະທຸກຄົນ ກໍມີຫຼາຍຈຸດ ມີຫຼາຍຄົນນະ ທີ່ຄົນທຸກຄົນຍາກນີ້ກໍເປັນປະມານນັ້ນເລີຍທຸກຄົນ ຂະໜາດເຂົ້າກິນກໍຍັງບໍ່ມີນະ. ນີ້ກໍທຸກຄົນນີ້ກໍມາຊ່ວຍສະຫຼະຊື່ໆເດ້ທຸກຄົນ ທີ່ເພາະວ່າອີ່ຕົນເພິ່ນເດ້ ເພິ່ນຂະໜາດອາຫານການກິນນະບໍ່ມີນະທຸກຄົນ ແທ້ທີ່ຫັ້ນຜູ້ທີ່ມາສັກເຂົ້ານີ້ຫັ້ນ ຜູ້ທີ່ຮັ່ງຜູ້ທີ່ມີຫັ້ນນະ ກໍບໍ່ແມ່ນວ່າຮັ່ງມີ ແຕ່ວ່າຜູ້ທີ່ມີຫັ້ນນະ ກະນ້ຳວອກນ້ຳຫວານກະມີໄດ໋ ອາຫານການກິນ ໂອ້ ທຸກຢ່າງຈົນເຫຼືອນະທຸກຄົນ. ແຕ່ເພິ່ນກະ ເຮົາຖາມຂະໜາດອາຫານການກິນກະບໍ່ມີນະທຸກຄົນ ຂະໜາດເຂົ້າກະບໍ່ມີນະ. ດຽວນີ້ຫັ້ນເພິ່ນກະຢືມເຂົ້າຂອງອັນນັ້ນແມ່ເຖົ້ານະ 10 ປ່ອງ ແລ້ວເພິ່ນເຮັດເລີຍ ໝົດເລີຍນະທຸກຄົນ ໃຫ້ພີ່ນ້ອງທີ່ມາຊ່ວຍເພິ່ນນະ. ອໍ ນີ້ມາເຢາະ ແມ່ຕານດອກ ໂຮມຍັດເລີຍ ສັກແມ່ນດອກເກ ແມ່ນພູນນັ້ນຫຼັງ ແມ່ນມາ ແມ່ເກ ແມ່ເກຣ ແມ່ເກຣ ເກຣ ແຕ່ຍາດໂດແລງໄອ້ພູນ ກໍແມ່ພູນມາເອົາປາອັນເກ ເອົາປາ ເນາະ ໂຫຍພູນແຕ່ຍາດນະ ກະໄລແມ່ນພູນ ໂຫນພູນ ໂຫຍ ໂຫນພູນ ໂຫຍ ມັນພູນມາເອົາ ນີ້ປາ ເຮົາຖາມວ່າເພິ່ນຈະເສຍບໍ່ອີຫຍັງໂຕນີ້ ຫຼືວ່າເພິ່ນນະສີດຢາຂ້ານະທຸກຄົນ. ຕາມທີ່ເຮົາເບິ່ງນີ້ລະທຸກຄົນ ຖ້າຫັ້ນບໍ່ສີດຢາຂ້ານີ້ ກະສຳລັບແຮງຂອງເຮົາກະເຮັດບໍ່ລອດເດ້ທຸກຄົນ. ເຫັນບໍ່ ຫຍ້າມັນເຕັມໄປດ້ວຍ ຢູ່ໃນພື້ນໄຮ່ນີ້ນະ. ກະເຮົາຖາມເພິ່ນກະສີດບໍ່ ຫຼືວ່າເສຍຢູ່ໃນແວກຊື່ໆ ເພິ່ນວ່າກະເສຍນະ ເພາະວ່າບໍ່ມີເງິນຊິຊື້ຢາຂ້າຫຍ້ານະທຸກຄົນ. ແທ້ຈິງຫັ້ນ ຢູ່ເຂດນີ້ນະທຸກຄົນ ທີ່ເມື່ອເຂົາເຮັດໄຮ່ເຮັດສວນນີ້ ເຂົາກະຊື້ໄວ້ຢາຂ້າຫຍ້າເດ້ ເພາະວ່າເຂົາມັກຈະໃຊ້ຢາຂ້າຫຍ້ານະທຸກຄົນ. ແຕ່ວ່າເພິ່ນກະບໍ່ມີເງິນທີ່ຊື້ຢາຂ້າຫຍ້າຫັ້ນ ກະເລີຍເຮົາຖາມວ່າ ໃຜຊິສີດໃຫ້ນະທຸກຄົນ. ແຕ່ເພິ່ນວ່າກະຖ້າມີກະຜົວຂອງເພິ່ນນະສີດນະທຸກຄົນ. ໂອເຄ ເບິ່ງທຸກຄົນ ເຮົາກະໄປອັບເດດພາບອັນຢູ່ເທິງພຸ້ນນະທຸກຄົນ ທີ່ເຮົາກະຢາກຕັ້ງກ້ອງແລະໃຫ້ທຸກຄົນກະເບິ່ງ ເຮົາເຮັດກະສັກເຂົ້ານະ ເພາະວ່າເຮົາກະມານຳຫຼັງແລ້ວບໍ່ສັກເຂົ້າອີກນະທຸກຄົນ. ກໍມີແຕ່ສ່ຳນັ້ນເດີທຸກຄົນ ທີ່ເຮົາສຳພາດ ກະຖ້າມີໂອກາດທີ່ເຮົາກະຈະສຳພາດໃຫ້ທຸກຄົນກະມາເບິ່ງນຳກັນເລີຍນະ. ນີ້ແຫຼະທຸກຄົນ ທີ່ໄຮ່ຂອງເພິ່ນນະ. ໂອ້ ກະປະມານນະ ປະມານພາສາເຮົາເອີ້ນວ່າໝົດທຸງເດ້ ບ່ອນໄດ້ໝົດທຸງໄດ້ມາ ພາສາເຮົາເອີ້ນວ່າໝົດທຸງ ແປຈິດ ຕຸປັດຈິດລອງແຫຼະ ນົກລະໝົດທຸງ. ແຕ່ວ່າກາງລາວກະເຮົາບໍ່ຮູ້ວ່າເຂົາເອີ້ນໝົດທຸງຫັ້ນ ຈັກເຂົາເອີ້ນແນວໃດ. ເຮົາມາກະລາວນົກໝົດທຸງກະ ເຮົາມາລາວນົກໝົດທຸງ ຮະ ແຕ່ໝົດທຸງ ແຕ່ວ່າພາສາລາວເຮົາກໍບໍ່ຮູ້ ແຕ່ວ່າໝົດທຸງແມ່ນ 60 ປ່ອງເດ້ທຸກຄົນ ໝົດທຸງເດ້. ກໍປະມານໄຮ່ຂອງເພິ່ນກໍກວ້າງ ກວ້າງຍາວກໍປະມານນີ້ແຫຼະທຸກຄົນ. ຖ້າເຮົາສັກເຂົ້າກໍໄດ້ປະມານໝົດທຸງນະ ປະມານ 60 ປ່ອງນະທຸກຄົນ. ນີ້ລູກຂອງເພິ່ນ ຂະໜາດເສື້ອຊົງກໍບໍ່ມີນະທຸກຄົນ ເປັນຕາຍຕົນນະ. ເບິ່ງ ເຂົາຈະໃສ່ເຂົ້ານະທຸກຄົນ ເຂົ້າກໍເຂົ້າເມັດໃຫຍ່ໆນີ້ລະທຸກຄົນ ທີ່ເຂົາເຮັດນະ. ເຂົ້າໃຫຍ່ຕົວນີ້ເດ້ ໝານະ ໝາຕົວນີ້ ເຫັນໄໝ ເຫັນບໍ່ ນີ້ ໝາຕົວນີ້ ບໍ່ຮູ້ວ່າເຂົາດຳບໍ່ ຫຼືວ່າເຂົາຂາວນີ້ນະ ບໍ່ຮູ້ ບໍ່ຮູ້ຄືກັນ ແຕ່ວ່າອັນເຈົ້າຂອງເພິ່ນຮູ້ນະ. ຈັກເຂົາດຳຫຼືເຂົາຂາວນະທຸກຄົນ. ໂອເຄ ໄປສັກເຂົ້າຢູ່ທາງເທິງນະທຸກຄົນ. ເຮົາຊິຢູ່ກາງອັນເຈົ້າຂອງນະທຸກຄົນ. ເອົາ ຊິປົດກະເປົານີ້ກ່ອນ. ໂອເຄ ໃສ່ລະ ອັນນີ້ແຫຼະທຸກຄົນເອີຍ ເຮົາກະເປັນອາຊີບຄືກັນເດ້ທຸກຄົນ ທີ່ສັກເຂົ້ານີ້ນະ. ເຮົາກະສັກເຂົ້າກະເປັນນະ. ວິທີສັກເຂົ້າຂອງຊົນເຜົ່າຂອງເຮົາແມ່ນເອົາສຽມນະທຸກຄົນ ບໍ່ໄດ້ເອົາອາເປິດເດ້ ເອົາສຽມ ຢາກສັກເຂົ້າ. ນີ້ ນີ້ ມາ ມາເດີ ໄປດົງອີກແຍະ. ແບບກ້ອມ ບາດມາໄປດົງ. ໂອເຄ ແບບກ້ອມເຮີ ແບບກ້ອມເຮີ ແຍະ ແຍະແດບ ແຍະເດີ ແຍະແດບ. ອໍ ໄດ້ເດີໄມຕະ ເດີ ເດີໄມຕະນີ້ ແຍະ ມາເຮັດ ຮະ ຣາປັນມາເຮັດຕະ ຣາປັນຕະ ອັນນີ້ລິມມາຂອງຕະ ຂອງລຸງໂມ Lương nhưng pơtăm à? Ñu ăn ta ñu ăn, ñu có nơm ñu ăn giúp cơ bánh ta ñu ăn lai. Mă mĕn choh tơ nui ngă. Nơm tra đô lăng mĕn choh. Yang bông hă? Nơm tra. Sặc đi đơ. Sặc hă lă iăt đơi. Khăn nổi tiếng đồ mà, người mẹ mà được sao? Dạ. Ừ. Đi, đi. ບາງຄົນກໍເອົາແຫວກນະ ບາງຄົນກໍເອົາສຽມນະທຸກຄົນ ເວລາສັກເຂົ້ານີ້ນະ. ແຕ່ແທ້ຈິງຫັ້ນ ປົກກະຕິນີ້ ສັກເຂົ້າຫັ້ນແບບວ່າວ່ອງໄວທັນໃຈ ເຮົາກໍຕ້ອງເອົາສຽມເດ້ທຸກຄົນ. ແຫວກນີ້ມັນເຮີຍຍາກໜ້ອຍໜຶ່ງນະ ມັນຍາກໆຫັ້ນນະ. ກິນມັນນະ ເອີ້ນເຈົ້ານະ ໃຫ້ຕະຕອກລະເມີເອີ້ນເຈົ້າ. ຈ້າ ເນັດມາເຕັມພວກຈ້າ. ຫາດົງບໍ່? Nhà đỗ, nhà đỗ đôi tết à nhỉ? Kì. Kì, arweh la bên na. Kì, đo arweh la arweh he. Vâng, ơi, kì lĕ mà lip bar nă cha, pe nă cha kì. Lip bar nă pe nă cha kì mà đứa kì arweh kì, tụ tụ. Đi mà. ໂຄດງາມເລີຍນະທຸກຄົນ ທີ່ມັນຕົ້ນນະ ມັນຕົ້ນຕີກໍເປັນມັນຕົ້ນທີ່ ມັນຕົ້ນໄທເດ້ ສາມາດກິນໄດ້ນະທຸກຄົນ ບໍ່ຄືມັນຕົ້ນຂອງຫວຽດນະ ເຮົາກິນມັນລົດຊາດມັນຂົມເດ້ ແຕ່ມັນຕົ້ນຂອງໄທນີ້ມັນລົດຊາດແຊບເດ້ທຸກຄົນ. ນີ້ກໍຂອງຄົນອື່ນນະ. ມັນຕົ້ນຕົວນີ້ນະທຸກຄົນ ເວລາອັນເຂົາຫຼົກນະ ແມ່ນເຂົາອັນນັ້ນໃສ່ກະພາ ແລະ ແບກເດ້ ແບກຂຶ້ນຢູ່ແຄມທາງນະທຸກຄົນ ເພາະວ່າລົດບໍ່ສາມາດທີ່ຈະເຂົ້າໄປໄດ້ນະທຸກຄົນ. ນີ້ນະ ກຳລັງຍວນເນາະ. ອໍ ກຳລັງໄທ ກຳລັງຍວນ ກຳລັງປະກອບ ກຳລັງປະກອບ. ກຳລັງອັນຈາ ກຳລັງອັນແຕກ ອັນນີ້ຈາ. ອໍ ຄິດວ່າ ຄິດວ່າກຳລັງໄອ້ເງິນໄປ ເປັນໄປ ຮະ ເປັນໄປ ຄືຄັນໄກ ຄັນໄກກໍມາຄືໄປ. ອັນນີ້ ຄັນໄງຕະກະລອງແຕ່ບໍ່ໂຮຍ ໂຮຍແຊ ແຊໝົດແຕ່ນັ້ນແຫຼະ. ໂຮຍໄງຈະນະ ລິໂຮຍເອົາມາໄປເຂົາອີກຸຍ ກໍກຸຍເລີຍ. ກຸຍຄືວ່າກຸຍເນາະ ກຸຍງອກໃຫ້ກະນາດຕົວລະ ກຸຍງອກໃຫ້ກະນາດນະ. ອໍ ທຸກຄົນ ດີນະທຸກຄົນ ທີ່ມັນຕົ້ນຕົວນີ້ເປັນມັນຕົ້ນທີ່ບໍ່ແມ່ນວ່າມັນຕົ້ນເຂົາຂາຍນະ ມັນຕົ້ນຕົວນີ້ແມ່ນມັນຕົ້ນທີ່ອັນນັ້ນ ພີ່ນ້ອງປູກເພື່ອກິນນະ ແທນເຂົ້ານະທຸກຄົນ. ເພາະວ່າອັນເຂົ້ານີ້ມັນຢູ່ອັນນັ້ນ ຢູ່ເຂດເຮົານີ້ນະພີ່ນ້ອງ ມັນບໍ່ຄ່ອຍດີປານໃດນະ. ຖ້າສົມມຸດວ່າເຮົາເຮັດຫັ້ນ ຄອບຄົວເຮັດ ສົມມຸດວ່າເຮັກຕາໜຶ່ງນີ້ກະປະມານເຮົາໄດ້ເຂົ້າກະປະມານ 30 ຫັ້ນ 30 ເປົານະທຸກຄົນ. ແຕ່ວ່າຖ້າຄອບຄົວມັນຫຼາຍຫັ້ນກະກິນຫັ້ນ ມັນບໍ່ພໍນະ. ບາງຄົນກະກໍຕ້ອງປູກມັນນີ້ນະ ກຽມນະທຸກຄົນ ກຽມໄວ້ແທນເຂົ້າ. ຖ້າສົມມຸດວ່າໝົດເຂົ້າກະເອົາມັນແຫຼະມາກິນນະທຸກຄົນ. ບາງຄົນກະປົນກັບເຂົ້າກັບມັນເລີຍກິນນຳກັນນະ. ແບບວ່າປະຢັດເຂົ້າເດ້ ເຂົ້າ ສົມມຸດວ່າເຂົ້າມັນບໍ່ຫຼາຍເດ້ທຸກຄົນ. ນີ້ຕາມພີ່ນ້ອງເຫັນນີ້ ບໍລິເວນໄຮ່ຕົວນີ້ນະ ຖ້າເຮົາອັນນັ້ນ ເຮົາກະກໍປະມານ ກວ້າງຍາວກໍປະມານ 50 50 ນະ ບໍ່ເຖິງແຮັກ ແຕ່ວ່າປະມານນະ 40 ຫຼື 50 50 ປະມານນັ້ນນະທຸກຄົນ. ແຕ່ວ່າສົມມຸດວ່າເຮົາ ຖ້າມັນງາມອີ່ຫຼີກະປະມານ 10 ປາຍສອບນະທຸກຄົນ. ກໍເລີຍຫັ້ນຄອບຄົວຂອງເພິ່ນກະກິນບໍ່ກຸ້ມນະ. ແລະອີກຢ່າງນີ້ກະເຮົາບໍ່ຮູ້ວ່າພີ່ນ້ອງເພິ່ນເຮັດລອດຫຼືບໍ່ ອັນນັ້ນ ຫຍ້າຕົວນີ້ນະ. ດຽວນີ້ຫັ້ນ ຢູ່ພື້ນດິນນີ້ກະເຕັມໄປດ້ວຍຫຍ້ານະທຸກຄົນ. ຖ້າເຮົາເຮັດຫັ້ນບໍ່ລອດ ເຮົາເຮັດບໍ່ທັນນີ້ກະ ຫຍ້າຕົວນີ້ໃຫຍ່ຂຶ້ນມາແລະ ເຂົ້າຂອງເຮົາກະຕາຍແລະເສຍໄປນະ. ເຫັນບໍ່ ໃກ້ຊິແລ້ວນະທຸກຄົນ. ຍັງອີກພາກເບື້ອງໜຶ່ງນະ ເບື້ອງນັ້ນຫັ້ນ ເຮົາຊິອັນນັ້ນ ສັກເຂົ້າ ໃຫ້ຕົງ ໃຫ້ເຈາະຕຣາ ຕຣານຕິນລາຍ ຕຣານຕິນ ກະໂດຍໃຫ້ເຈາະຕຣານຕົງນະ ປະມານ ຢູ່ລຸ່ມແມ່ນພາສາ ຢູ່ລຸ່ມ ຢູ່ເທິງນີ້ແມ່ນມານຕົງ ຢູ່ລຸ່ມແມ່ນມານຕິນ ແຕ່ວ່າມັນເປັນເຂົ້າໜຽວໝົດນະ ບໍ່ແມ່ນວ່າເຂົ້າອັນນັ້ນ ເຂົ້າເຈົ້າເຂົ້າຫຍັງ. ເຮັດດອກ ປຸຍກະຈັງຢູ່ ສັກເຂົ້າຕົງເຂົ້າຕິນລາຍອະໄດ້. ນີ້ນະ ມ່ວນຫຼາຍນະທຸກຄົນ ເພາະວ່າທຳມະຊາດມັນໂຄດມ່ວນອີ່ຫຼີນະ. ເພາະວ່າມັນ ເວລາແດດເວລາຮ້ອນນີ້ ມັນມີຕົ້ນໄມ້ໃຫຍ່ນີ້ ມັນເຢັນເດ້. ຢູ່ກາງໄຮ່ນີ້ມີຕົ້ນໄມ້ ສາມາດທີ່ເຮົາເລື່ອຍເຮັດເຮືອນນະທຸກຄົນ. ໂອເຄ ຮອງເກລະ ເຂົາຈະມາເຍີະ ຮອງເກ ມາປລູກໃໝ່ມາ ໃໝ່ໄປຍາ ຮອງເກແຫຼະ. ໄປຍາ ໄປຍາ. ນີ້ແມ່ຈະຈັບໄປເລີຍແຫຼະ. ເຫດຜົນທີ່ແມ່ເລຈະຈັບໄປເລີຍແຫຼະ ກໍແມ່ເລອີຫຍັງ ໂດຍອະໄວ ໂດຍອະໄວ. ອໍ ມັນນຶມຈາ ຖ້າຍັງນຶມຈາມາໄປເລີຍໄງລັງ. ນີ້ ແບບນີ້ນະທຸກຄົນ ເຮົາຖາມນະ ເຮົາຖາມວ່າເພິ່ນຫັ້ນ ດຽວນີ້ຫັ້ນກະໃກ້ຊິຮອດຕອນທ່ຽງນະທຸກຄົນ. ເຮົາຖາມວ່າຫິວບໍ່ຫັ້ນນະ ອາຫານຫັ້ນນະ ແຕ່ວ່າເພິ່ນພາຫິວ ແຕ່ວ່າເຮົາຖາມເຫດຜົນທີ່ບໍ່ ອັນນັ້ນ ເພິ່ນຫັ້ນໄດ້ກິນເຂົ້າເຊົ້າບໍ່ ແຕ່ວ່າເພິ່ນບໍ່ໄດ້ກິນນະທຸກຄົນ. ແຕ່ວ່າເຫດຜົນທີ່ເພິ່ນບໍ່ກິນຫັ້ນ ເຮົາຖາມນັ້ນ ບໍ່ແມ່ນວ່າຍ້ອນເພິ່ນບໍ່ຢາກນະ ບໍ່ຄືຄົນອື່ນເດ້ ຄົນອື່ນນີ້ເຂົາບໍ່ກິນເຂົ້າເຊົ້ານີ້ເຂົາບໍ່ຢາກ ແຕ່ວ່າເພິ່ນຫັ້ນຢາກຢູ່ ແຕ່ວ່າຫັ້ນປະຢັດງົບປະມານນະທຸກຄົນ ມີແຕ່ກິນຕອນທ່ຽງ ເພາະວ່າບໍ່ມີອາຫານການກິນເດ້ທຸກຄົນ. ຂະໜາດຜູ້ທີ່ອັນນັ້ນມາຊ່ວຍເພິ່ນນີ້ກໍວ່າຊ່ວຍຊື່ໆນະທຸກຄົນ ບໍ່ມີອາຫານອີ່ຫຍັງນະ ແຕ່ວ່າຊ່ວຍເຫຼືອຊື່ໆນະທຸກຄົນ ເພາະວ່າອາຫານການກິນອີ່ຫຍັງກໍບໍ່ມີນະ. ຂະໜາດເຂົ້າກັບເພິ່ນຢືມຂອງພໍ່ເຖົ້າ ແມ່ເຖົ້າເດ້. ກຶບເປລແມ່ຈາ ຄືແມ່ຈາກຶບເປລແກປະ ອາ ມຶງແມ່ຈາ ຄືນຶມມາເປະຍອມ ເປະຍອມ. ອໍ ແລະອະໄວ ເຫັນມະ ເອົາມາອະໄວ ອາປອງ ອາປອງ. ອໍ ກຶບເປລລັງ. ອາບະຫະຍາ ເສນາອາບະຫະຍາ ອາລັງອາມອນ ອາບະແຮບະຄື ອາມະຫຳແງະນະມະ ແລະ ແລະ ແງະ ແລະ ສະແດງວ່າໂຊກນະເລີຍ. ທຸກຄົນ ອາຫານການກິນຂອງເພິ່ນແຕ່ລະຄາບນະທຸກຄົນ ແຕ່ລະວັນເລີຍນະ ແຕ່ລະວັນລະທຸກຄາບເລີຍນະທຸກຄົນ ກະໝາກກ້ວຍໂຕມັນນ້ອຍຫັ້ນນະ ເຮົາເອີ້ນວ່າເປະຍອມນະ ອ້າຍນາຍ ເປະຍອມນະ ກ້ວຍອ່ອນນະ ແລະອັນອາຫານກະເພິ່ນເຮັດແກງກະແມ່ນປີກ້ວຍແບບນັ້ນນະທຸກຄົນ ບໍ່ມີອາຫານການກິນເດ້. ຂະໜາດເຂົ້າທີ່ເພິ່ນເຮັດໃນມື້ນີ້ກະເພິ່ນຂໍ ຫຼືວ່າຢືມຂອງແມ່ເຖົ້ານະ. ເອົາໄວ້ແມ່ອິດກະເຊຍແມ່ເຊກຸມາ ຢ່າແມ່ອິດກະເຊຍແມ່ມັດກະເຊຍແມ່ກະເຊກຸມາ. ເຈົ້າ ກະຊື່ອັນນັ້ນ. ເພິ່ນບໍ່ຈື່ນະ ເຮົາຖາມວ່າເພິ່ນເອົາຜົວຈັກປີແລ້ວນະທຸກຄົນ. ໂອເຄ ເຮົາອອກປະເດັນແລ້ວນະ ເພາະວ່າປະເດັນມື້ນີ້ກໍເປັນເຮົາສັກເຂົ້ານະ. ນີ້ກໍເປັນແມ່ ຄືໄດ້ເນາະ ຢ່າຕື່ນເນາະ ແມ່ລະມາໂປະຕະຕະດອ ກະມາໂປະດີເນາະ ໂປະດີເນາະ. ເອົາໄວ້ໄກໄໝ ອຳເຫາະ ຊິໄດ້ເນາະ ໄກໄໝລະ. ນະໄກເກີລະ ນະເນາະ ເພິ່ນເກີນຕາຄົງເລຍຈັບເຣາະເນາະ. ນີ້ມາວຽກໄກກູມອດໄໝ ມັນເກເງິນບາດເກ. ອໍ ຍ້ອນອີກກະເຊຍ ໂຍ ນາງລິ ໂອເຄ ເອົາໄປອັງແຜ່ນ ໄກ່ອັນນັ້ນ ໃກ້ຈະແລ້ວລະທຸກຄົນ. ອັນນີ້ອີກນິດໜຶ່ງນະ ອັນນີ້ອີກຄາວດຽວນະທຸກຄົນ ກະຄືຊິແລ້ວລະ. ດຽວນີ້ກະປະມານ 9 ໂມງ ທຸກຄົນກະເລີ່ມຢາກເຂົ້າຢາກອາຫານເດ້ທຸກຄົນ. ແຕ່ວ່າອັນເຮົາມາກິນອາຫານທີ່ເຈົ້າຂອງເພິ່ນໄດ້ກຽມໄວ້ນະ ພາສາເຮົາເອີ້ນວ່າໂກຍນະ. ນີ້ກະແມ່ນວິທີການສັກເຂົ້າແບບຊົນເຜົ່າເດີ. ແທ້ຈິງອັນສະໄໝບູຮານມັນຕ່າງເດ້ພີ່ນ້ອງ. ເຮົາອີດເອົາເປິດນະ ເຮົາອີດເອົາເປິດ ໄມ້ຕົວມັນແຫຼມໆ ເຮົາສຽບໃສ່ດິນ. ແຕ່ວ່ານີ້ເປັນສະໄໝໃໝ່ນະທຸກຄົນ. ສະໄໝໃໝ່ເຮົາກະເອົາສຽມ. ແທ້ຈິງກະອັນພີ່ນ້ອງເຄີຍ ເຜົ່າອື່ນຫັ້ນ ຜູ້ທີ່ຍັງເຄີຍໃຊ້ກະເຄີຍໃຊ້ຢູ່ ແຕ່ສຳລັບເຜົ່າເຮົາແມ່ນເຮົາປ່ຽນລະວິທີນະ. ອັນນັ້ນ ຄວາມໄວຫັ້ນໂຕນັ້ນນະ ພາສາເອີ້ນວ່າເຈັດກັບເຈາະນີ້ແມ່ນໄວເຈາະກວ່າເດ້ທຸກຄົນ. ເພາະວ່າເຮົາເຈັດນີ້ຫັ້ນແບບວ່າສອງລູບນະ ສອງແຖວນະ ແຖວຜູ້ຫັ້ນໃສ່ເຂົ້າ ແລະ ແຖວຜູ້ທີ່ອັນເຮັດຂຸມຫັ້ນນະ ແບບນັ້ນນະ. ພາສາເອີ້ນບໍ່ຮູ້ວ່າພາສາລາວເອີ້ນວ່າແນວໃດນະທຸກຄົນ. ນີ້ນະ ໃກ້ຊິແລ້ວນະ. ໂອເຄທຸກຄົນ ຝາກສ່ຳນີ້ເດີພີ່ນ້ອງ. ສຳລັບຄລິບທີ່ເຮົາໄດ້ຊ່ວຍເຫຼືອພີ່ນ້ອງເພິ່ນນະ ກ່ຽວກັບການສັກເຂົ້ານະ. ເພາະວ່າຫັ້ນເພິ່ນກະ ເຮົາມາຊ່ວຍຊື່ໆນະທຸກຄົນ. ແທ້ຈິງຫັ້ນກະພີ່ນ້ອງກໍເຄີຍຮູ້ແຫຼະ ການທີ່ເຮົາໄປສັກເຂົ້າ ຫຼືວ່າໄປເຮັດວຽກນີ້ນະ ກໍຕ້ອງຜູ້ເຈົ້າຂອງນີ້ກໍຕ້ອງມີອາຫານການກິນອີ່ຫຍັງຕ່າງໆນະ ບໍ່ວ່າເຂົ້າ ບໍ່ວ່ານ້ຳກິນອີ່ຫຍັງ ນ້ຳວອກນ້ຳຫວານອີ່ຫຍັງນັ້ນ ສຳລັບຜູ້ທີ່ມີນະທຸກຄົນ. ແຕ່ສຳລັບພວກເຮົາຫັ້ນນະ ກໍປະມານຜູ້ທີ່ມາຊ່ວຍເພິ່ນນີ້ກໍປະມານ 10 ຄົນນະ 10 ຄົນນະທຸກຄົນ. ຜູ້ທີ່ມາຊ່ວຍສັກເຂົ້າເພິ່ນນີ້ ກະຕາມທີ່ເຮົາໄດ້ສຳພາດເພິ່ນນີ້ ເຂົ້າກໍບໍ່ມີນະ ອາຫານກໍບໍ່ມີຫັ້ນ. ດຽວນີ້ກໍເພິ່ນເຮັດອາຫານກະໝາກໝີ່ນະ ມີແຕ່ໝາກໝີ່ນີ້ນະທຸກຄົນ ບໍ່ມີຕ້ອນອີ່ຫຍັງນະ ມີແຕ່ໝາກໝີ່ ແລະ ເຂົ້າຂອງເພິ່ນນີ້ກະ ດຽວນີ້ຫັ້ນ ມື້ນີ້ເປັນເຂົ້າທີ່ເພິ່ນຢືມເຂົ້າຂອງແມ່ເຖົ້ານະ 10 ປ່ອງ ເພື່ອເຮັດເຂົ້າໃຫ້ທຸກຄົນກິນ. ແຕ່ຫັ້ນ ແຕ່ລະຄາບ ແຕ່ລະເທື່ອນີ້ ພວກເພິ່ນກິນກະມີແຕ່ວ່າໝາກກ້ວຍອ່ອນໂຕມັນນ້ອຍໆຫັ້ນນະ ກັບປີກ້ວຍຫັ້ນນະພີ່ນ້ອງ. ອາປອງເປະ ພາສາເອີ້ນວ່າອາປອງເປະ ປີກ້ວຍແມ່ນພາສາເຜົ່າເອີ້ນວ່າອາປອງເປະຫັ້ນນະ. ເປະຍອມ ກ້ວຍອ່ອນແມ່ນເປະຍອມ ເປະອັນກະແກັດນີ້ ເມື່ອກີ້ນີ້ໂດຍຫຍັງບໍ່ ໂດຍນະ ອາຈານລານ ອາຈານລາ ທີ່ມັນເປະ ໂດຍຫຍັງຕະບໍ່ ແຕ່ຮອຍກີ້ ເອົາມາໄວ້ ປົກກະຕິເກມາເຄີຍຈອມ ການເກປຸຊຸປຸຈອຍກໍວິໂດຍຈາດຕະນາຕຶກບໍ່ ມັນເນື່ອງຈາກວ່າຍານາເບີກິລາອີເດີ ກິລາດື່ມມາ ໃຫ້ຈອກຍຸບຊັງ ຮອຍກີ້ອາໄວ້ລາ ອາເມືອງກີ້ ປາໄນ ນັງຍັນແຊລປາໄນ ນະຄໍ ມາປາໄນລອຍລະ ເອົາມາຕະນຸກມັນບໍ່ ເອົາມາຕະນຸກ ປາໄນກິຊັງ ລະໂດຍລະເຊາະ ລະຍັນເມືອນນາງາຍ ແທ້ຈິງເກຍານແຕ່ລະຄາບຍັນຈາຍມາກິນຈາກໂດຍຍອມ ເອົາເປະຍອມ ຍາອາໄວ້ກິ ມີບາງມື້ເກຍານໂປະແກະອະງຸ່ນ ກິນມາບາງມື້ເກຍານໂປະ ໃຫ້ກິຊັວປອງ ປອງເກດອບໍ່ ຕາອາໄວ້ກິ ເອົາມາອາໄວ້ ໂອເຄ ກະລະຄລິບໂດມີແຕ່ລິນໂດນະມາຍ ໂອເຄ ສະຍົນນະມາຍ ເກ ໃຫ້ເກບົນໂຮມວິທີຊົນເຜົ່າແຮ່ບໍ່ ຊົນເຜົ່າກະໂດແຮ່ ເກິນພາກອາຍມາຍ ກຶບນະກະໄດກິລາຍົນຈອມລິງເກ ມາຍົນນະມາຍ ເກ ບໍ່ວ່າເອເກ ປຣູແຮ່ ຫຼືລາວ ຫຼືໄທ ຫຼືຢວນ ຫຼືວ່າເມືອລະ ສະຍົນກະນາ ສະເຂົາເອກະນາ ກົດຕິດຕາມເອີຍ ເອເກວະ ລະ ຢວນກະນຳແມ່ ໂອເຄ ຢວນລະກະນຳແມ່ເຕີ ຄລິບປາຍ ໂອເຄ ຢວນນະວີກຳລັງໃຈຕາຄລິບແບໃໝ່ ໂອເຄ ໄປທຸກຄົນລາກ່ອນ ເຈີກັນໃໝ່ຄລິບໜ້າ ສະບາຍດີ ຢ່າລືມກົດຕິດຕາມເດີ.